ຍິນດີຕ້ອນຮັບເຂົ້າສູ່ການນຳສະເໜີກ່ຽວກັບຄວາມສາມາດທາງດ້ານເຕັກນິກຂອງສັດຕະວະແພດບ້ານໃນ ສປປ ລາວ. ຈາກການສຶກສາຂອງອົງການ AVSF ຢູ່ ສປປ ລາວ, ການລ້ຽງສັດແມ່ນວິຖີຊີວິດທີ່ສຳຄັນຂອງປະຊາກອນສ່ວນໃຫຍ່. ສັດຕະວະແພດບ້ານເປັນຜູ້ໃຫ້ບໍລິການສຸຂະພາບສັດຂັ້ນພື້ນຖານ. ພວກເຂົາຈະຮັບປະກັນການເຝົ້າລະວັງ ແລະ ການຄວບຄຸມພະຍາດໄດ້ແນວໃດໃນເວລາທີ່ບໍ່ມີສັດຕະວະແພດບ້ານ? ກົດໝາຍວ່າດ້ວຍການລ້ຽງສັດ ແລະ ສັດຕະວະແພດໄດ້ລະບຸໄວ້ວ່າ ສັດຕະວະແພດບ້ານແມ່ນອາສາສະໝັກທີ່ໄດ້ຜ່ານການຝຶກອົບຮົມໄລຍະສັ້ນ, ແຕ່ບໍ່ໄດ້ກຳນົດຄວາມຮັບຜິດຊອບຂອງຕົນຢ່າງຊັດເຈນ. ສັດຕະວະແພດບ້ານໄດ້ຖືກຄັດເລືອກໂດຍຊຸມຊົນໂດຍຜ່ານຂະບວນການມີສ່ວນຮ່ວມໂດຍອີງໃສ່ຄວາມສາມາດໃນການຕອບສະໜອງຕໍ່ເຫດການສຸກເສີນດ້ານການລ້ຽງສັດ. ສັດຕະວະແພດບ້ານສ່ວນຫຼາຍແມ່ນເພດຊາຍ, ມີພື້ນຖານການສຶກສາແຕກຕ່າງກັນ. 54% ໄດ້ຮຽນຈົບຊັ້ນປະຖົມເທົ່ານັ້ນ. ການຝຶກອົບຮົມແມ່ນສຳຄັນເພື່ອໃຫ້ມີຄວາມສາມາດ ແລະ ມີປະສິດທິພາບໃນພາລະບົດບາດຂອງພວກເຂົາເຈົ້າ. ສັດຕະວະແພດບ້ານສ່ວນໃຫຍ່ໄດ້ຮັບການຝຶກອົບຮົມພຽງຄັ້ງດຽວເທົ່ານັ້ນ. ປຶ້ມຄູ່ມືອ້າງອີງມີສຳລັບສັດຕະວະແພດບ້ານ, ແຕ່ບໍ່ແມ່ນຫຼັກສູດການຝຶກອົບຮົມຢ່າງເປັນທາງການ. ຫົວຂໍ້ການຝຶກອົບຮົມປະກອບມີການດູແລສັດ, ການປະຕິບັດການລ້ຽງສັດ, ການສັກຢາປ້ອງກັນ, ການຕອນສັດ, ການເຝົ້າລະວັງພະຍາດ ແລະ ການລາຍງານ. ສັດຕະວະແພດບ້ານຈະສະໜອງການບໍລິການທີ່ຈຳເປັນເຊັ່ນ ການປິ່ນປົວສັດ, ການສັກຢາປ້ອງກັນ ແລະ ໃຫ້ຄຳແນະນຳດ້ານວິຊາການແກ່ຜູ້ລ້ຽງສັດ. ພວກເຂົາປະເຊີນກັບບັນຫາຄວາມຍືນຍົງທາງດ້ານການເງິນ ຍ້ອນວ່າຊາວກະສິກອນມັກຈະບໍ່ເຕັມໃຈທີ່ຈະໃຊ້ຈ່າຍໃນການປິ່ນປົວສັດ ແລະ ຄຳແນະນຳ. ໃນລະຫວ່າງການລະບາດຂອງພະຍາດ, ສັດຕະວະແພດບ້ານແມ່ນຜູ້ທຳອິດທີ່ຕອບສະໜອງ ແລະ ລາຍງານໃຫ້ອຳນາດການປົກຄອງທ້ອງຖິ່ນ. ພວກເຂົາຍັງເກັບກຳຂໍ້ມູນສຳລັບການທົດສອບຂອງຫ້ອງທົດລອງ. ບົດບາດຂອງພວກເຂົາແມ່ນສຳຄັນໃນການປ້ອງກັນການແຜ່ລະບາດຂອງພະຍາດ. ການສຳຫຼວດສະແດງໃຫ້ເຫັນວ່າສັດຕະວະແພດບ້ານແມ່ນຕອບສະໜອງຊ້າ, ສະນັ້ນຊຸມຊົນອາໄສຄົນໃກ້ຄຽງຫຼາຍກວ່າ. ການຮັບຮູ້ປະສິດທິພາບຂອງສັດຕະວະແພດບ້ານກໍເປັນສິ່ງສຳຄັນ. ສັດຕະວະແພດບ້ານປະເຊີນກັບສິ່ງທ້າທາຍອັນເນື່ອງມາຈາກການຝຶກອົບຮົມບໍ່ພຽງພໍ ແລະ ບໍ່ຕໍ່ເນື່ອງ, ມັນເປັນສິ່ງຈຳກັດຄວາມໝັ້ນໃຈ ແລະ ຄວາມສາມາດຂອງເຂົາເຈົ້າ. ຄວາມຍືນຍົງທາງດ້ານການເງິນແມ່ນບັນຫາໃຫຍ່ ຍ້ອນວ່າຊາວກະສິກອນມັກຈະບໍ່ເຕັມໃຈທີ່ຈະໃຊ້ຈ່າຍໃນການປິ່ນປົວສັດ ແລະ ຄຳແນະນຳ. ມີຄວາມສັບສົນໃນການລາຍງານ, ສັດຕະວະແພດບ້ານລາຍງານໃຫ້ນາຍບ້ານ ຫຼື ສັດຕະວະແພດເມືອງ ຫຼື ແຂວງ. ຊາວກະສິກອນສະແດງຄວາມເປັນຫ່ວງກ່ຽວກັບການຂາດຂໍ້ມູນຂ່າວສານກ່ຽວກັບການລະບາດຂອງພະຍາດ ແລະ ຜົນການວິເຄາະຂອງຫ້ອງທົດລອງ. ທ່ານກຽມພ້ອມແລ້ວບໍ່ສຳລັບການວິເຄາະປັດໄຈພາຍໃນ ແລະ ພາຍນອກ ຫຼື ເອີ້ນວ່າ SWOT Analysis ຂອງພວກເຮົາ? ສັດຕະວະແພດບ້ານມີພື້ນຖານທີ່ເຂັ້ມແຂງ, ເປັນທີ່ຮັບຮູ້ຂອງຊຸມຊົນ ແລະ ຕອບສະໜອງຄວາມຕ້ອງການຂອງຊຸມຊົນທີ່ແທ້ຈິງ. ສິ່ງທີ່ທ້າທາຍຕົ້ນຕໍສຳລັບສັດຕະວະແພດບ້ານ. ການຝຶກອົບຮົມບໍ່ຕໍ່ເນື່ອງ, ການຂາດອຸປະກອນ ແລະ ຊ່ອງວ່າງໃນການເຝົ້າລະວັງພະຍາດແມ່ນຈຸດອ່ອນທີ່ໜ້າສັງເກດ. ໂອກາດລວມເຖິງມີຄວາມຕ້ອງການບໍລິການຂອງສັດຕະວະແພດບ້ານແມ່ນມີສູງ ແລະ ຊາວໜຸ່ມແມ່ນມີຄວາມສົນໃຈໃນການເຮັດບົດບາດນີ້. ສິ່ງທ້າທາຍລວມເຖິງອາຍຸຫຼາຍ ແລະ ຊັບພະຍາກອນທີ່ບໍ່ພຽງພໍ. ສຸດທ້າຍ, ຄວາມເຊື່ອໝັ້ນຂອງຊາວກະສິກອນຫຼຸດລົງໃນການບໍລິການຂອງສັດຕະວະແພດບ້ານແມ່ນສິ່ງທ້າທາຍຕົ້ນຕໍ. ນີ້ແມ່ນບາງຄຳແນະນຳສຳລັບການປັບປຸງ. ບັງຄັບໃຊ້ການຝຶກອົບຮົມທີ່ໄດ້ມາດຕະຖານໃຫ້ແກ່ສັດຕະວະແພດບ້ານໃໝ່ທັງໝົດ ເພື່ອຮັບປະກັນວ່າຄວາມຮູ້ແມ່ນມີຄຸນນະພາບສູງ. ໃຫ້ການຝຶກອົບຮົມຢ່າງຕໍ່ເນື່ອງໂດຍສຸມໃສ່ການຄວບຄຸມພະຍາດ, ການປ້ອງກັນ ແລະ ພະຍາດທີ່ຈະເກີດຂຶ້ນ. ມີຂໍ້ກຳນົດທີ່ຈະແຈ້ງກ່ຽວກັບວຽກງານ ແລະ ຄວາມຮັບຜິດຊອບຂອງສັດຕະວະແພດບ້ານ, ພ້ອມທັງສ້າງແຮງຈູງໃຈ. ຝຶກອົບຮົມສັດຕະວະແພດບ້ານເພື່ອເຮັດວຽກຮ່ວມກັບອຳນາດການປົກຄອງທ້ອງຖິ່ນຢ່າງຕັ້ງໜ້າກ່ຽວກັບການລະບາດຂອງພະຍາດ. ສະໜັບສະໜູນການໂຄສະນາປຸກຈິດສຳນຶກເພື່ອແກ້ໄຂຄວາມເຂົ້າໃຈຜິດກ່ຽວກັບການຄວບຄຸມ ແລະ ການປ້ອງກັນພະຍາດ. ຂອບໃຈທີ່ເຂົ້າຮ່ວມພວກເຮົາ ແລະ ຮັບຮູ້ສັດຕະວະແພດໃນລາວ. ຂໍຂອບໃຈມາຍັງຜູ້ສະໜັບສະໜູນ, ໃຫ້ຄວາມຮ່ວມມື, ລວມທັງຄູ່ຮ່ວມງານ ແລະ ຜູ້ໃຫ້ທຶນ.